ເປີດພາບມາພີ່ນ້ອງເອີຍ ກໍຢູ່ທີ່ໂຮງໝໍເມືອງທ່າແຕງ ແຂວງເຊກອງພີ່ນ້ອງເນາະ. ບໍ່ໄດ້ຫຼາຍມື້ຫຼາຍເດືອນແລ້ວບໍ່ໄດ້ມາພີ່ນ້ອງເອີຍ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ສຳລັບມື້ນີ້ບ່າວຕູນບໍ່ໄດ້ໄປທາງໃດເທື່ອພີ່ນ້ອງ ຍັງບໍ່ທັນໄດ້ໄປທາງໃດເລີຍ ກໍຄືພາເມຍມາໂຮງໝໍພີ່ນ້ອງ. ພາເມຍມາໂຮງໝໍກໍຄືມາ ອັນດັບແລກເລີຍກໍຄືມາຝາກທ້ອງ ອັນດັບທີສອງກໍຄືມາອີໂກ ກໍຄືອີໂກເບິ່ງຢາກຮູ້ເພດແລ້ວ ວ່າລູກເຮົານີ້ແມ່ນຜູ້ຍິງຫຼືຜູ້ຊາຍ ທອມຫຼືກະເທີຍ ປະມານນັ້ນ. ເອົາ ຢາກຮູ້ເນາະ ກໍມາ ແຕ່ວ່າຊິເປັນແນວໃດກໍຕາມແຕ່ ຈະເພດຫຍັງກໍຕາມແຕ່ ຖ້າເກີດອອກມາແລ້ວກໍເປັນລູກເຮົາຄືເກົ່າພີ່ນ້ອງ. ໄປຝາກທ້ອງຢູ່ນີ້ເດ້ ນີ້ຫ້ອງແມ່ແລະເດັກນີ້. ແຕ່ວ່າບໍ່ຮູ້ວ່າຢູ່ນີ້ນີ້ມີຢູ່ບໍ່ ອີໂກມີບໍ່ ນ້ອງຄິດວ່າ? ບໍ່ຮູ້ຄືກັນ. ເນາະ ກໍເຫັນຢູ່ອີໂກ ແຕ່ວ່າມັນບໍ່ຄືຢູ່ຄລີນິກເດ້. ແບບວ່າອີໂກຢູ່ນີ້ນ້ອງເຫັນແບບວ່າມັນບໍ່ໄດ້ເຫັນຮູບຮ່າງຂອງເດັກຫັ້ນນະ. ອໍ ຄັນຊັ້ນກໍເຮົາມາຝາກທ້ອງແລ້ວ ເຮົາກໍໄປພຸ້ນເລີຍ ໄປອັນນ່າ ອີໂກ. ໂອເຄບໍ່? ໂດຍ ເນາະ ຕາມນັ້ນ. ໃສ່ເບິ່ງ ຈັກເດືອນແລ້ວບໍ່ໄດ້ມາ? ກະມາທຸກເດືອນ. ໂອ້ ເພິ່ນໃຫ້ເດັກນ້ອຍນີ້ເຕະບານເດ້ນີ້. ແມ່ນ. ແຕ່ມື້ເກີດເຖິງ 5 ປີໃຫ້ເຕະບານແລ້ວເພິ່ນນະ. ອັນນີ້ມັນປຶ້ມ ຈ້າໆ ອັນນີ້ຕອນຍັງນ້ອຍ. 1 ປີບໍ່? ແຕ່ມື້ເກີດຫາ 1 ປີ. ປະໂຕ ເພິ່ນໃຫ້ຫຼິ້ນກິລາເດ້. ນີ້ຄືປຶ້ມ ພີ່ນ້ອງ ປຶ້ມວ່າ ປຶ້ມຕິດຕາມ ແມ່ນບໍ່? ເອີ ແມ່ນແຫຼະ. ແມ່ນ ໆ ປຶ້ມຕິດຕາມສຸຂະພາບຂອງແມ່ ແລະ ເດັກ ລະຫັດປຶ້ມ 28 ສະຖານທີ່ອອກປຶ້ມ ບ້ານຫ້ວຍດຳໃໝ່ ເລກສຳມະໂນຄົວ ຊື່ ແລະ ນາມສະກຸນ ນາງບອງ ອາຊີບເຮັດສວນ. ຢູ່ໃສສວນເຈົ້າ? ບໍ່ມີ. ບໍ່ມີ ຄືວ່າອາຊີບເຮັດສວນ? ກໍເວົ້າໄປຈັ່ງຊັ້ນ. ອາຊີບຢູ່ຊື່ໆ ເຮົານະ ອາຊີບຢູ່ຊື່ໆ. ຊົນເຜົ່າກະຕູ. ອາຊີບຮັບຈ້າງ. ທີ່ຢູ່ຂອງແມ່ບ້ານທົ່ງໂກ້ງ ບໍ່ແມ່ນເດີ ທົ່ງໂກ້ງເດີ. ບໍ່ແມ່ນທົ່ງໂກ້ງບໍ່? ຫ້ວຍດຳ ເຮົາກໍວ່າຫ້ວຍດຳ. ເຮືອນເລກທີ່ ເມືອງທ່າແຕງ ແຂວງເຊກອງ. ເບີໂທລະສັບ ຊື່ນາມສະກຸນ ອາຕູນ ຊື່ພໍ່ເດ້ ອາຕູນ. ອາຊີບເຮັດສວນ. ບ່າວຕູນບໍ່ມີສວນ ຍັງໄປເຮັດສວນອີກ. ເວົ້າໄປຈັ່ງຊັ້ນນັ້ນແຫຼະ. ຊົນເຜົ່າກະຕູ ອາຍຸ 29 ປີ. ໄປ. ຖືກບໍ່? ຮະ ຖືກແລ້ວ. ໄປເນາະ. ຄັນວ່າເອື້ອຍເພິ່ນໄປຖ່າຍບໍ່? ດຽວກ່ອນ ເວົ້າກ່ອນ ດຽວກ່ອນ. ຮະ ຖ້າຫາກເຂົ້າໄປຫັ້ນ ກໍຖ້າເພິ່ນບໍ່ໃຫ້ຖ່າຍ ມີແຕ່ວ່າບ່າວຕູນນ້ອງບອງຈະບໍ່ໄດ້ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເດີ ພີ່ນ້ອງເດີ. ໂດຍ ແຕ່ຊິຂໍອະນຸຍາດເພິ່ນກ່ອນ ຖ້າເພິ່ນວ່າໄດ້ກໍຊິຖ່າຍ ຖ້າບໍ່ໄດ້ກໍບໍ່ຖ່າຍ ແລ້ວກໍຢຸດຄລິບ ແລ້ວກໍຫຼັງຈາກກວດແລ້ວ ກໍເຮົາມາເບິ່ງວ່າຜົນກວດແນວໃດ. ໄປ. ຖ່າຍຢູ່ເນາະ ຖ່າຍໄດ້. ໂດຍ ໄປ. ສະບາຍດີເດີ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ພໍດີບ່າວຕູນຖາມເອື້ອຍເພິ່ນ ເອື້ອຍເພິ່ນວ່າຖ່າຍບໍ່ໄດ້ຢູ່ໃນ ກໍແມ່ນແຫຼະ ກົດລະບຽບເພິ່ນ. ເອື້ອຍນີ້ກໍແມ່ນຄົນບ້ານບ່າວຕູນເອງ ເມຍຂອງອ້າຍຮັກຂອງບ່າວຕູນ. ໂອ້ ແຕ່ບ່າວຕູນກໍຊິຖ່າຍຢູ່ນອກເອົາພີ່ນ້ອງ. ແລ້ວກໍຊິເບິ່ງວ່າແນວໃດພີ່ນ້ອງເອີຍ. ນີ້ນ້ອງບອງເຂົ້າໄປແລ້ວ. ກວດຢູ່ໃນພີ່ນ້ອງ ແລ້ວກໍບໍ່ໄດ້ເຂົ້າໄປ ບໍ່ໄດ້ເຂົ້າໄປໃນພີ່ນ້ອງເອີຍ. ສຳລັບເອື້ອຍນີ້ແມ່ນເມຍຂອງອ້າຍຮັກຂອງບ່າວຕູນ ກໍຄືຄົນບ້ານດຽວກັນ. ແຕ່ກີ້ບ່າວຕູນເຄີຍຮຽນຢູ່ໂຮງຮຽນຢູ່ສອງສາແຕງນີ້ ຮຽນນຳເພິ່ນ ຮຽນນຳອ້າຍເພິ່ນ. ອ້າຍຮັກບ່າວຕູນກໍມີຊື່ວ່າ ທ່ານອາຈານບຸນຄຳ ພີ່ນ້ອງເອີຍ. ຮຽນນຳເພິ່ນມ່ວນໆ ພີ່ນ້ອງ ເພິ່ນໃຫ້ຄະແນນ. ຫັນໜ້າມາທາງນີ້ແດ່ ຫັນໜ້າມາທາງນີ້ແດ່. ໂອ້ໂຈ້ ເປັນຈັ່ງໃດ? ກຳລັງກວດ. ກຳລັງກວດ ພີ່ນ້ອງເອີຍ. ຈະໄປເບິ່ງ ໄດ້ຢູ່ ຫັ້ນກໍໄດ້ ນຳເຈົ້າໂລດ. ປະມານນີ້ພີ່ນ້ອງເນາະ ມາລຸ້ນເບິ່ງນຳກັນເລີຍວ່າແນວໃດ ແຕ່ວ່າຄືຊິຍັງບໍ່ຮູ້ດອກຢູ່ນີ້ພີ່ນ້ອງ. ຈັກໜ້ອຍນີ້ແຫຼະ ລຸ້ນຈັກໜ້ອຍນີ້ແຫຼະ ບັດໄປຄລີນິກ ອອກຈາກແຕ່ນີ້ແລ້ວກໍໄປຄລີນິກເລີຍ. ໄປຄລີນິກຫັ້ນຖ່າຍໄດ້. ແມ່ນ. ແຕ່ຢູ່ນີ້ຖ່າຍບໍ່ໄດ້. ຢູ່ນີ້ມີແຕ່ມາຝາກທ້ອງຊື່ ແມ່ນແຕ່ວ່າເນາະ ນ້ອງບອງ ແມ່ນແຕ່ວ່າຄັນເອື້ອຍເພິ່ນຖາມຊິອີໂກເລີຍບໍ່ ວ່າບໍ່ເປັນຫຍັງເດີ ມີແຕ່ຝາກທ້ອງຊື່ ແລ້ວເຂົ້າໄປພຸ້ນເລີຍ. ຢູ່ນີ້ເອໂກເຂົາສັ່ງຝາກທ້ອງ ແຕ່ວ່າກະບໍ່ໄດ້ມີແບບຊັດເຈນຢູ່ຄລີນິກ. ຄັນຊັ້ນກະເພື່ອຄວາມຊັດເຈນ ເຮົາກະໄປພຸ້ນ ໄປຄລີນິກ. ໂອເຄ ປະມານນັ້ນເນາະ. ອອກມາແລ້ວເປັນໄງ ນີ້ ຫຼາຍຄົນກະ ໂອ້ຍ ນັ່ງຖ້ານີ້ຈົນຊິຫຼັບ. ດົນບໍ່? ດົນເລີຍ ຈົນຊິຫຼັບຝັນອີກ. ເອົາ ພີ່ນ້ອງນີ້ ອັນນີ້ກໍມາຖ້າ ເປັນຈັ່ງໃດ? ຮະ? ເປັນຈັ່ງໃດ? ແນະນຳ ແນະນຳ ອ່ານເບິ່ງ ເພິ່ນວ່າຈັ່ງໃດແດ່? ເວົ້າເບິ່ງ ເວົ້າຄ່າວໆ ຜ່ານໆ ກໍໄດ້. ໜຶ່ງ ແມ່ນບໍ່ໃຫ້ໃສ່ຊົງຮັດ ໃຫ້ໃສ່ແຕ່ກະໂປງ. ອັນນີ້ກໍ ຊົງແບບນີ້ ອັນນີ້ກໍບໍ່ໄດ້ຮັດ ແຕ່ວ່າບ່ອນແອວນີ້ມັນຈະຮັດແນ່ນອນ. ເພາະວ່າເພິ່ນວ່າຄັນໃສ່ຊົງຮັດລູກຊິນ້ອຍ. ລູກນ້ອຍ ແບບຂະຫຍາຍເຕີບໂຕບໍ່ໄດ້ຫັ້ນນະ. ແລ້ວແນວໃດແດ່? ກະແນະນຳອາຫານການກິນ ການເຮັດວຽກ. ໃຫ້ເຮັດບໍ່ວຽກນີ້? ບໍ່. ເພິ່ນບອກວ່າໃຫ້ເຮັດແຕ່ວຽກ ຄັນວ່າຊິເຮັດກໍມີແຕ່ວ່າເຮັດປັດກວາດເຮືອນຊານນີ້ໄດ້ ແຕ່ວ່າ ໜຶ້ງເຂົ້າໜຶ້ງນ້ຳ ແຕ່ວ່າບໍ່ໃຫ້ກົ້ມຫຼາຍ ໜຶ້ງເຂົ້າໜຶ້ງນ້ຳໄດ້ ລ້າງຖ້ວຍ. ແຕ່ວ່າບໍ່ໃຫ້ເຮັດວຽກໜັກ ບໍ່ໃຫ້ຍໍແບບເຄື່ອງໜັກ. ປະມານນັ້ນ. ອັນນີ້ຄືຄຳແນະນຳຈາກທ່ານໝໍເພິ່ນ ແມ່ນບໍ່ໃຫ້ເຮັດວຽກ ສ່ຳນັ້ນເດີ ແມ່ນບໍ່ໃຫ້ເຮັດວຽກໜັກ ບໍ່ໃຫ້ນຸ່ງຊົງປະເພດຊົງຮັດ ປະມານນັ້ນເນາະ. ໂດຍ ແມ່ນບໍ່? ໂອເຄ ພີ່ນ້ອງເອີຍ ກະທາງທ່ານໝໍເພິ່ນກໍແນະນຳແບບນັ້ນເນາະ ແຕ່ວ່າບັດນີ້ເຮົາຮູ້ແລ້ວວ່າ ອັນນັ້ນນະ ທາງທ່ານໝໍແນະນຳຫຍັງແດ່ ເຮົາກໍຮູ້. ແລ້ວບັດນີ້ ເດືອນທີເທົ່າໃດທ່ານໝໍຂຽນຢູ່ຫັ້ນ? ວັນທີຫຍັງມື້ນີ້? ວັນທີ 11. ທີ 13 ແມ່ນວັນທີ 11 ມື້ນີ້. ມີລາຍວັນ 8 6 26 ນີ້ 11 ເດ້. 11 ເດືອນ 6 2026 ອົນ ຊື່ເພິ່ນນີ້ ອົນ ວິໄລວັນ. ມື້ນັດຄັ້ງຕໍ່ໄປ ຄັ້ງຕໍ່ໄປແມ່ນວັນທີ 13 ເດືອນ 7 ໃຫ້ເຮົາມາ ໃຊ່ບໍ່? ນີ້ເອື້ອຍອົນ ນີ້ແມ່ນລະ ເອື້ອຍອົນ ເພິ່ນຊື່ອົນ. ໂອເຄ ໄປລຸ້ນນຳກັນພີ່ນ້ອງ ໄປອີໂກເບິ່ງວ່າລູກເຮົາຮູ້ເພດແລ້ວຫຼືຍັງ. ໄປ ນີ້ ອັນນີ້ແມ່ນຢູ່ໂຮງໝໍເມືອງທ່າແຕງເດີພີ່ນ້ອງເດີ. ປັດຈຸບັນນີ້ເຮົາກໍຢູ່ນີ້ ຊິຖືໄດ້ບໍ່ປຶ້ມນີ້? ຖືກໍໄດ້ ຊິເປັນຫຍັງ? ຄັນວ່າຢາກຮູ້ເພດກໍອີໂກ ເພິ່ນວ່າບໍ່? ແຕ່ວ່າຕໍ່ໄປກໍ ບໍ່ ເອໂກກໍໄດ້ ເພາະວ່າເຮົາຮູ້ເພດເລີຍເດ້. ເອົາ ກໍນີ້ແຫຼະ ໄປເອໂກ ຢາກຮູ້ເພດກໍໄປເອໂກ. ໄປພີ່ນ້ອງ ເດີນທາງເດີ ເດີນທາງໄປເອໂກ ພີ່ນ້ອງເອີຍ. ໄປເຈີກັນຢູ່ຄລີນິກເດີພີ່ນ້ອງເດີ. ຖື ຢຸດກ່ອນບໍ່? ຢູ່ນີ້ບໍ່ໄດ້ເອໂກ ມີແຕ່ວ່າແທກໜ້າທ້ອງເອົາ ແລ້ວກະໃຫ້ຄຳແນະນຳ. ຄລີນິກກັບໂຮງໝໍແມ່ນຈະໃກ້ກັນເດີ. ໂອ້ຍ ເປັນທາງບ້ານເມືອງເຮົາ ດັອກເຕີເພິ່ນຍັງຢູ່ບໍ່ເນາະ? ເອົາ ພີ່ນ້ອງ ຕອນນີ້ເຮົາເດີນທາງມາຮອດ ຕອນນີ້ເຮົາເດີນທາງມາຮອດຄລີນິກແລ້ວເດີພີ່ນ້ອງເດີ. ນີ້ ຫ້ອງການກວດພະຍາດ ດຣ. ວິໄລພອນ ຖືຜ້າ ມາເອໂກ. ທ່ານໝໍເພິ່ນຍັງຢູ່ບໍ່ເນາະ? ໂດຍ ໄປ ໂອ້ ໄປຈັດຢາເລີຍ. ຮະ? ຈັດຢາເລີຍ. ກະແນວໃດ? ບໍ່ເຂົ້າໃຈ. ຈັດຢາໃຫ້ເລີຍ. ຈັດຢາບໍ່? ໂດຍ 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 ເພິ່ນວາງຢາໃຫ້. ໂດຍ ໄດ້ ໄດ້ ໄດ້. ປາດໂທ້ ຮູ້ຈັກຂຶ້ນຫຼາຍແທ້. ໄປໃສນີ້? ຄົນເສຍຊີວິດ ກະຊວງສະການ ກະຊວງສະການນະ. ບໍ່ໄປຢູ່ຫັ້ນລະຕູນ. ຮະ? ໄປ ພີ່ນ້ອງ ເຂົ້າໄປຢູ່ໃນ. ເພິ່ນຢູ່ໃນແລ້ວບໍ່ຕອນນີ້? ເພິ່ນຢູ່ໃນແລ້ວບໍ່? ທ່ານໝໍ ທາງເອື້ອຍເພິ່ນເດ້. ໂດຍ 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 ໂດຍ. ບໍ່ມີຄົນ. ໄປ ພີ່ນ້ອງ ໄປລໍຖ້າຢູ່ໃນກ່ອນ ພີ່ນ້ອງເນາະ. ດຽວຈັກໜ່ອຍທາງທ່ານໝໍເພິ່ນມາ ກໍຈຶ່ງເບິ່ງນຳກັນ. ນີ້ ຄລີນິກເພິ່ນກໍສະອາດສະອ້າງເນາະ. ເພິ່ນຮັກສາດີຢູ່. ທ່ານໝໍ ສະບາຍດີເດີເອື້ອຍເດີ. ສະບາຍດີ. ໂດຍ ທາງທ່ານໝໍເພິ່ນໃຫ້ເຮົາມາລໍຖ້າຢູ່ນີ້ ພີ່ນ້ອງເອີຍ. ນີ້ ບ່ອນນອນເກົ່າ. ຕອນແລກຕະກີ້ບ່າວຕູນຄິດວ່າໜ້າຈໍນີ້ແຫຼະ. ບໍ່ເຄີຍເຂົ້າຄລີນິກ ແຕ່ກັນໜ້າຈໍນີ້ ພີ່ນ້ອງເອີຍ. ເອົາ ລໍຖ້າທາງທ່ານໝໍເພິ່ນກ່ອນ ພີ່ນ້ອງ. ຮູ້ສຶກຈັ່ງໃດມາລອບນີ້? ບໍ່ ເຮົາມາລອບນີ້ຮູ້ສຶກຈັ່ງໃດ? ກໍບໍ່ໄດ້ຮູ້ສຶກຫຍັງ. ບໍ່ໄດ້ຮູ້ສຶກດີໃຈເລີຍບໍ່? ບໍ່ໄດ້ຮູ້ສຶກຕື່ນເຕັ້ນບໍ່? ມີແຕ່ວ່າຢາກຮູ້ວ່າມັນເປັນເພດຍິງ ຫຼືວ່າເພດຊາຍ. ແຕ່ຢາກຮູ້ວ່າເພດຍິງ ຫຼືເພດຊາຍຊີ້. ສຳລັບບ່າວຕູນນີ້ກະ ຕື່ນເຕັ້ນ ເພາະວ່າເຮົາກຳລັງຊິຮູ້ແລ້ວວ່າເພດຫຍັງນີ້. ມາເບິ່ງກັນວ່າມັນເພດຫຍັງພີ່ນ້ອງເອີຍ. ຖ້າສົມມຸດເປັນກະເທີຍເດ? ບໍ່ມີດອກເພດກະເທີຍ. ກໍຍິນແຕ່ອ້າຍເຄີຍເວົ້າຫັ້ນແຫຼະ ເປັນເພດກະເທີຍ. ເອີ ເວົ້າຢອກຊື່ ເພດຊາຍຫັ້ນແຫຼະ ກະເທີຍກໍເພດຊາຍ. ຜູ້ຍິງກໍທອມ. ທອມກໍເພດຍິງ. ຕົວຢ່າງວ່າຮ່າງກາຍເປັນຜູ້ຍິງ ແຕ່ວ່າໃຈເປັນຜູ້ຊາຍ ນັ້ນມັນທອມ. ເຮົາກໍບໍ່ເວົ້າຈັ່ງຊັ້ນ ສະນັ້ນມັນຊິເປັນ. ເອົາ ເຮົາລໍຖ້າທ່ານໝໍກັນ. ສະອາດສະອ້ານດີ ຄລີນິກເພິ່ນ. ສາເຫດທີ່ຢາກໄປຄລີນິກນີ້ ຍ້ອນແມ່ນຢາກຮູ້ນ້ຳໜັກ. ນ້ຳໜັກຂອງລູກ ມັນກໍເພີ່ມແຫຼະ ນ້ຳໜັກນີ້. ເພາະວ່າຢາກຮູ້ແບບນ້ຳໜັກຕາມເກນຫັ້ນນະ. ອັນນັ້ນນະບໍ່ ໃບແຕ່ນີ້? ນ້ຳໜັກນີ້ເກີນແລ້ວ. ບໍ່ເກີນ. 443 ກຣາມ. 443 ກຣາມ ຍັງບໍ່ທັນຮອດໂລເດ້ຫັ້ນ. ເອີ ບໍ່ທັນຮອດໂລ. ເອົາ ເຈຍຕົວເກົ່າ ເຈຍອີໂກຕົວເກົ່າເນາະ. ໂອເຄ ພີ່ນ້ອງເອີຍ ທາງທ່ານໝໍເພິ່ນມາແລ້ວ ພີ່ນ້ອງເອີຍ. ເຂົ້າໃນ ເຂົ້າໃນແລ້ວບໍ່? ຕ້ອງໄດ້ປິດນີ້ເນາະ ເອົາຕັ່ງມາ ພໍໄດ້ນັ່ງ. ແຕ່ວ່າບໍ່ໃຫ້ຖ່າຍເອື້ອຍເພິ່ນ. ໂດຍ ອັນນັ້ນແມ່ນຕົວເກົ່າ. ຂໍອະນຸຍາດເດີ ຂໍອະນຸຍາດປິດ. ໂອ້ຍ ສະແກນແລ້ວ. ມັນແຕ່ວ່າກຽມເບິ່ງທີ່ໜ້າຈໍແລ້ວເດີພີ່ນ້ອງເດີ. ປວດແອວ ປວດຫຼັງ. ຕອນນີ້ທ່ານໝໍກຳລັງກວດຢູ່ພີ່ນ້ອງເນາະ. ແຕ່ວ່າບ່າວຕູນບໍ່ສາມາດຖ່າຍໃຫ້ເຫັນເບິດເດີພີ່ນ້ອງເດີ ຕອນເພິ່ນກວດ. ມີແຕ່ມີຫຍັງບ່າວຕູນຊິອະທິບາຍໃຫ້ຟັງເລີຍພີ່ນ້ອງ. ຈຸດປະສົງທີ່ມາກວດມື້ນີ້ຢາກຮູ້ເພດເດີທ່ານໝໍ. ເຫັນບໍ່? ຮູ້ວ່າ ຮູ້ແລ້ວບໍ່ ຫຼືຍັງ? ຢາກໄດ້ຫຍັງ? ຢາກໄດ້ຊາຍໄດ້ຍິງ? ອັນໃດກໍໄດ້ ເພດຍິງກໍໄດ້. ແມ່ນ ມີຄິດໃນໃຈວ່າ ຫວັງໃນໃຈວ່າ ສຳລັບຄວາມຕ້ອງການ ແລະວ່າຄວາມຄິດນີ້ແມ່ນທາງເມຍນີ້ຢາກໄດ້ຜູ້ຍິງ. ເຮົາເອງນີ້ຢາກໄດ້ຜູ້ຊາຍ. ເອົາເບິ່ງເນາະ ວ່າຊິເປັນຈັ່ງໃດເນາະ. ຖ້າວ່າຜູ້ໃດໄດ້ບຸນກັບຜູ້ນັ້ນຖືກ. ນີ້ພີ່ນ້ອງ ປາດໂທ້ ອັນນີ້ໜ້າເນາະ. ຫົວລູກ. ຫົວບໍ່? ບໍ່ແມ່ນໜ້າບໍ່? ເປັນໃບໜ້າບໍ່? ຫົວ. ມັດຕິດແອວເນາະ ຂອງໜັກແລ້ວເດີ. ໂດຍ. ໄດ້ສາມມື້ເນາະ ແລ້ວ ມືຫຼັງເນາະ. ອັນນີ້ມັນຫຍັງ ແຂນບໍ່? ແຂນຫຼັງ ມືຫຼັງ. ເຫັນຮອດແຂນແລ້ວພີ່ນ້ອງເອີຍ. ມັນຕີງຢູ່ໃນ. ອັນນີ້ຂາ ອັນນີ້ຂາເນາະ. ໂອ້ ເຫັນຮອດຂາ. ຜູ້ຍິງບໍ່? ລູກຜູ້ຍິງ. ເຮົາຮູ້ຈັ່ງໃດວ່າເປັນລູກຜູ້ຍິງ? ນີ້ອີໂມນີ້ ຂາ ອັນວາງຂາ ອັນນີ້ ຈັກຊິບອກແລ້ວເນາະ. ໄດ້ລູກຜູ້ຍິງ ພີ່ນ້ອງເອີຍ ວ່າຊັ້ນໄດ ໂທ້ ແມ່ເນາະ ຢາກໄດ້ຜູ້ຍິງເນາະ. ໂດຍ ສະແດງວ່າ ສົນໃຈແມ່ແລ້ວ ສະແດງວ່າແມ່ໄດ້ບຸນຫຼາຍ. ສະແດງວ່າເຂົາຮັກແມ່ຫຼາຍ. ໂດຍ ແຕ່ວ່າຄັນຢາກຊັດເຈນໄປອີກ ໃຫ້ມາເບິ່ງອີກເນາະ. ອັນນີ້ຍັງບໍ່ຊັດເຈນບໍ່ນີ້ ຫຼືວ່າຊັດເຈນແລ້ວນີ້? ຊັດເຈນ ຊັດເຈນ ແຕ່ວ່າຄັນຢາກໃຫ້ເບິ່ງຄືນອີກ ກໍແມ່ນເຮົາກໍມາທຸກໆ ໂດຍ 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 ຢາເຮົາຕ້ອງກິນທຸກມື້ ທຸກມື້ ບໍ່ໃຫ້ຂາດ. ໂດຍ. ມາຟັງສຽງຫົວໃຈເດີ. ເອົ້າ ພີ່ນ້ອງເອີຍ ໄດ້ລູກຜູ້ຍິງເດີ ພີ່ນ້ອງເດີ. ມັນກະຕຸກ. ອັນນັ້ນສຽງຫົວໃຈຂອງເດັກເນາະ. ໄດ້ຍິນເລີຍພີ່ນ້ອງ ສຽງ. ລູກມັນປິ່ນຫົວລົງແລ້ວ. ແມ່ຢູ່ດ້ານໜ້າ ເປັນລູກສາວ. ແມ່ວ່າແຂງແຮງຢູ່ເນາະ. ແຂງແຮງກວ່າຊຸດນັ້ນ ກິນຫຼາຍກວ່າຊຸດນັ້ນ ແຂງຂາຍາວອອກ ຫົວປິ່ນລົງລຸ່ມ ແລ້ວລູກຜູ້ຍິງ ແມ່ຢູ່ດ້ານໜ້າ. ອັນນັ້ນແມ່ນວາງຂາບໍ່? ຂາ ອັນນີ້ວາງຂາ. ໄດ້ລູກສາວເດີ ໄດ້ລູກສາວພີ່ນ້ອງເອີຍ. ມາສະແດງຄວາມຍິນດີນຳເດີ ໄດ້ລູກສາວ. ເຈັບປານໃດເນາະ. ເລີຍ. ໂອ້ຍ ສຸດໂທດ ສະແກນກ່ອນເດີ. ຮູ້ເພດແລ້ວບັດນີ້ພີ່ນ້ອງ ໄດ້ລູກສາວເດີ ໄດ້ລູກສາວ. ນີ້ເພິ່ນກຳລັງປິ່ນໃບສະແກນອອກມາ ກະເວົ້າງ່າຍໆ ກະເປັນຮູບພີ່ນ້ອງເອີຍ. ນອນສະແຄງ ນອນສະແຄງ ນີ້ ເປັນຈັ່ງໃດ? ວ່າ ຮູ້ສຶກຈັ່ງໃດລະ? ດີໃຈ. ຄຸນດີໃຈໄໝ? ໄດ້ລູກກັນ ລູກສາວເດີ ໄດ້ບຸນຫຼາຍ. ຫື? ໄດ້ບຸນຫຼາຍ. ໄດ້ລູກສາວ ບໍ່ໄດ້ລູກຊາຍ. ຈະລູກຫຍັງກໍຕາມແຕ່ ພີ່ນ້ອງເອີຍ ກໍເປັນລູກເຮົາຄືເກົ່າ. ແມ່ນ ເປັນຄຳເປັນຄູ່ ເປັນຄຳເປັນຄູ່ ໂດຍ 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 ໂດຍ. ໂອ້ ຍິ້ມເລີຍເນາະ. ສົມໃຈເລີຍ ສົມໃຈເລີຍ ຍິ້ມເລີຍ. ສົມໃຈກັບຖືພາເອງ. ນັ້ນນະ ເອົາ ແບບວ່ານ້ອງບອງແດ່ ຕອນເຮົາຖາມຕອນນັ້ນວ່າຢາກໄດ້ລູກຫຍັງ ຄັນເປັນໄປໄດ້ ຢາກໄດ້ລູກຍິງ ເພິ່ນວ່າ. ຍ້ອນຫຍັງຈຶ່ງໄດ້ລູກຍິງ? ເພາະ ກໍຢາກໄດ້ລູກຍິງກ່ອນ. ເປັນຫຍັງຈຶ່ງຈະໄດ້ລູກຍິງ? ບໍ່ຮູ້ຄືກັນ ແຕ່ວ່າຈິດໃຈຢາກໄດ້. ລູກຜູ້ຊາຍເດ້ ບໍ່ຢາກໄດ້ບໍ່? ກໍຢາກໄດ້ ແຕ່ວ່າຢາກໄດ້ນຳຫຼັງ. ເອົາລູກຜູ້ຍິງກ່ອນ ຈຶ່ງລູກຜູ້ຊາຍ ແນວນັ້ນ. ໂດຍ. ເບິ່ງນ້ອງເນາະ ເບິ່ງນ້ອງ. ໂດຍ. ປະມານນີ້ເດີພີ່ນ້ອງເດີ. ຜູ້ໃດທີ່ຢາກຈະ ເອີ້ນວ່າຢາກຈະອີໂກ ຢາກຈະຮູ້. ຈັກໂລແລ້ວນ້ຳໜັກລູກ? ໄດ້ 6 ຂີດປາຍ ໄດ້ວ່າ 7 ຂີດ ໃກ້ຊິຮອດໂລ. 7 ຂີດ ໃກ້ຊິຮອດໂລແລ້ວ. ຄັນສ່ຳ ຫົວປິ່ນລົງເດີ. ໂດຍ ໂດຍ. ມັນນ້ອຍໄປບໍ່ ຫຼືວ່າຈັ່ງໃດ? ໂອເຄ ໂອເຄ ສ່ຳນີ້. ເມຍເປັນຫ່ວງຢ້ານວ່ານ້ອຍ ເພິ່ນວ່າຢ້ານນ້ອຍໂພດລູກຫັ້ນ ນ້ອຍຢູ່ໃນທ້ອງ ບັດອອກມາໃຫຍ່ດີເດ້. ມັນເປັນຕາມນ້ຳໜັກ. ບັດຢູ່ໃນທ້ອງນັ້ນນ້ອຍໆ ບັດອອກມາປະມານ 2-3 ວິໃຫຍ່ຈຸ້ມ. ໄດ້ວ່າ 7 ຂີດເນາະ ຊິອອກປະມານນີ້ແຫຼະ 25 ເດືອນ 9 ເພິ່ນກະໄດ້ 24 ອາທິດປາຍ ໝາຍຄວາມວ່າໄດ້ 6 ເດືອນປາຍເນາະ. ໄດ້. ເອົ້າ ພີ່ນ້ອງເອີຍ ໂອ້ໂຕ ທາງທ່ານໝໍເພິ່ນກຳລັງວາງຢາຢູ່ ວາງຢາໃຫ້. ຈະຢຸດບໍ່? ໂອເຄ ພີ່ນ້ອງ ຕອນນີ້ກໍເຮົາມາຢູ່ນອກແລ້ວເນາະ ຊິຖາມນ້ອງບ້ອງວ່າ ລູກຄົນແລກນີ້ມີຄວາມຝັນຫຍັງ? ໄດ້ຝັນຫຍັງບໍ່? ກໍ ມີ. ໄດ້ຝັນບໍ່? ປາໂທ້ ຝັນໄດ້ຫຍັງນະ? ກະຄວາມຝັນກໍນ້ອງເຄີຍບອກອ້າຍແລ້ວເດ້ ຈັ່ງໃດກະໄດ້ລູກສາວ. ໂອ້ ຝັນວ່າຢາກໄດ້ ຝັນວ່າເຮົາໄດ້ລູກສາວ. ໂດຍ. ກໍຄືແບບວ່າຝັນຕອນນັ້ນ ທາງແມ່ຂອງນ້ອງເອງ ຈູງເດັກນ້ອຍຜູ້ຍິງ. ຈູງເດັກນ້ອຍຜູ້ຍິງມາໃຫ້ເຈົ້າ. ກະຈູງໄປນຳກັນຕາມທາງ ຍ່າງຕາມທາງ. ໜ້າຮັກບໍ່ໃນຄວາມຝັນຫັ້ນ? ກໍໜ້າຮັກ. ເດັກນ້ອຍໜ້າຮັກບໍ່? ກໍໃນຄວາມຝັນໜ້າຮັກ. ໃນຄວາມຝັນຫັ້ນງາມຢູ່ບໍ່? ກະງາມ. ກະຕອນຝັນນັ້ນກະບໍ່ໄດ້ມືດ ຍ່າງຕາມທາງ ແລ້ວກະ ມີແສງສະຫວ່າງ. ໂດຍ. ດີແລ້ວຄັນແສງສະຫວ່າງ ຄັນມືດຕອນນັ້ນມັນຊິບໍ່ດີ. ແລ້ວກະທາງລຸ່ມກະຝັນວ່າມີນ້ຳ. ຂ້າມນ້ຳໄປ. ບໍ່ໄດ້ຂ້າມນ້ຳ ແຕ່ວ່າເບິ່ງເດີ ສົມມຸດແຄມຈັ່ງຊີ້ ແລ້ວກະມີກົກໄມ້ກົກຫຍັງ ແລ້ວກະກາຍນັ້ນຈະມີແຄມນ້ຳຫ້ວຍ ນ້ຳໄຫຼ. ໄດ້. ເອົາ ປະມານນັ້ນພີ່ນ້ອງເອີຍ ດຽວເປັນຈັ່ງໃດລາຍລະອຽດຊິເວົ້າອີກຄັ້ງໜຶ່ງ. ແຕ່ວ່າຕອນນີ້ມີແຕ່ວ່າຊິຟັງທາງທ່ານໝໍເພິ່ນວ່າຈັ່ງໃດ. ປະມານວັນທີ 5 ເດືອນ 7 ເດ້. ປະມານວັນທີ 5 ເດືອນ 7 ເນາະ. ໂດຍ. ໂຕນີ້ແບບເພິ່ນເມື່ອຍເດ້ ເພິ່ນເມື່ອຍ ເພິ່ນຫຍັງໃສ່ຊອງ ເພິ່ນຊອງນີ້ກັບນ້ຳ. ເວລາເມື່ອຍເນາະ ກິນອັນນີ້. ໂດຍ. ກັບເອື້ອຍໃຫ້ຢາໂຕເພິ່ນເຈັບແອວຫຍັງ. ເຈັບແອວ. ໂດຍ. ຂຶ້ນຄືເກົ່າ. ໂຕນີ້ແມ່ນໜຶ່ງເມັດຕອນເຊົ້າ ໂຕນີ້ໜຶ່ງແລງ ໜຶ່ງແລງ ໂຕນີ້ຕອນມື້ນ້ອງເຈັບ ນ້ອງກິນໜຶ່ງເຊົ້າເພັນແລງ. ໂດຍ. ຕາມເອື້ອຍໝາຍຫັ້ນແຫຼະເນາະ. ເຊົ້າແລງ ແມ່ນ ຕາມເອື້ອຍໝາຍເລີຍ. ໂຕທີ່ວ່າກິນເປັນເວລາເຈັບ ເອື້ອຍຊິໝາຍໃສ່. ໂດຍ ໂດຍ ໂດຍ. ຕົວນີ້ຢູ່ປາກ ເບິດ ໂດຍ. ເຈັບກໍບໍ່ຕ້ອງກິນຂອງຕົວນີ້ເດີ. ອັນນີ້ວ່າເຈັບກໍຕ້ອງກິນຂອງຕົວນີ້ເດີ. ໂດຍ. ຮຽບຮ້ອຍ. ເທົ່າໃດ? ເທົ່າໃດເດ້? ເທົ່າໃດ? 35. 150,000 ບໍ່? 35. 350,000. ໂດຍ. ຢ່າໃຫ້ເມຍເຮັດວຽກຍົກຂອງຫຍັງຫຼາຍເດີ. ໂດຍ. ບໍ່ໃຫ້ເຮັດ ແຕ່ເພິ່ນເຮັດ. ໂດຍ. ຄົນເຄີຍເຮັດແຕ່ຢາກເຮັດ. ໂດຍ ຂອບໃຈຫຼາຍໆເດີ. ດຽວມື້ໜ້າຊິມາໃຊ້ບໍລິການໃໝ່. ຂະຫຍາຍ ຂະຫຍາຍໂຕນີ້. ໂດຍ. ໂຕນີ້ປະມານ 7 ຂີດ ຈັ່ງໃດກໍໄດ້ໂລໜຶ່ງ. ໂດຍ. ກິນໂລດ ອາຫານບໍ່ຕ້ອງຢ້ານຕຸ້ຍ ກິນໂລດ ຢາກກິນຊີ້ນ ກິນນົມ ກິນໄຂ່ ກິນປາ ກິນທຸກຢ່າງ. ກິນອີ່ຫຍັງທີ່ຢາກກິນເລີຍ. ແມ່ນ ມັນເປັນກິນບໍ່ເໝັນ ແລ້ວກະ ໂດຍ ແນວຫ້າມມັນ ເຫຼົ້າເບຍ ຢາສູບ. ເຫຼົ້າເບຍ ຢາສູບ. ຂອງເຜັດ ຂອງເຄັມ. ໂດຍ. ເຜັດຫຼາຍ ເຜັດຫຼາຍ ແມ່ມ່ານມັກກິນຕຳສົ້ມເດ້. ແມ່ນໆ. ກິນແຈ່ວ. ໂດຍ. ໂອເຄ ກັບກ່ອນ. ໂດຍ. ຂອບໃຈຫຼາຍໆ. ໄປ ເຮົາ ໂອເຄພີ່ນ້ອງ ເປັນທີ່ຮຽບຮ້ອຍພີ່ນ້ອງເອີຍ ໄດ້ລູກຜູ້ຍິງເດີພີ່ນ້ອງເດີ. ໂອ້ ບອກວ່າດີໃຈຕາມຄວາມຝັນເລີຍ ເພິ່ນວ່າຝັນໄດ້ລູກຜູ້ຍິງກໍໄດ້ລູກຜູ້ຍິງອີ່ຫຼີ ແມ່ນວ່າໄດ້ລູກຜູ້ຍິງເດີພີ່ນ້ອງເດີ. ເອົາ ບັດນີ້ກໍສິ້ນສຸດການລໍຄອຍພີ່ນ້ອງ ສິ້ນສຸດການລໍຄອຍກໍຄືຢາກຮູ້ວ່າລູກເຮົາເປັນແມ່ນເພດຫຍັງ ກໍຄືຮູ້ແລ້ວລູກຜູ້ຍິງພີ່ນ້ອງເນາະ. ຈັ່ງໃດກໍຂອບຄຸນຂອບຄຸນເດີທຸກຄົນທີ່ລໍຕິດຕາມ ແລ້ວກະລໍໃຫ້ກຳລັງໃຈທາງບ່າວຕູນນ້ອງບອງມາຕະຫຼອດ ບໍ່ວ່າແຕ່ຈະຢູ່ຝັ່ງລາວຝັ່ງໄທເນາະ ແລ້ວກະຜູ້ໃຫຍ່ໃຈບຸນທຸກທ່ານທີ່ຢາກຮູ້ເລື່ອງລາວຊີວິດຂອງນ້ອງບອງບ່າວຕູນ. ມື້ນີ້ແຕ່ວ່າເປັນ ເອີ້ນວ່າສິ້ນສຸດການລໍຄອຍ ກໍຄືແບບຮູ້ແລ້ວວ່າເພດຫຍັງ ກໍຄືເພດຜູ້ຍິງເນາະ. ໄປ ໂດຍ ພີ່ນ້ອງ ເດີນທາງຕໍ່ພີ່ນ້ອງ ກະຊິໄປເບິ່ງວົງກົບໄມ້ ວົງກົບປະຕູພີ່ນ້ອງ ເພາະວ່າເຮົາຊິຊື້ວົງກົບ ຢາກມາກໍ່ເຮືອນພີ່ນ້ອງ. ແຕ່ບໍ່ຮູ້ວ່າບ່າວຕູນຊິໄດ້ອັບເດດຫຼືບໍ່ ແຕ່ກະເບິ່ງຕົວຈິງພີ່ນ້ອງ ຖ້າມັນບໍ່ຫຍຸ້ງບໍ່ຍາກຫຍັງກະຊິໄດ້ອັບເດດເນາະ. ໄປເຈີກັນພີ່ນ້ອງ ສະບາຍດີເດີ. ສະບາຍດີເດີ ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ຍິ້ມງາມໆ.